ງາມພີ່ນ້ອງ. ຊ່ອງຍາມເມຍດອຍເພິ່ນວ່າ ຫິວເຂົ້າ ຫວານ ຍິນຫວານວ່າຫິວເຂົ້າແດ່ ກິນ ເພິ່ນກໍບໍ່ຮູ້ເນາະ ກໍກິນ. ໂອ້ ງາມບາດນີ້ ພຸ້ນ ເປີດປະຕູມານີ້ກະ ໂອ້ ເນາະ ພຸ້ນ ພຸ້ນ ຍັງແດງໜ້ອຍໜຶ່ງເນາະ. ສະບາຍດີປ້າລຸງຫຼາຍ. ສະບາຍດີປ້າລຸງ. ໂດຍ. ໂອເຄ ໜາວເຈົ້າ. ນີ້ ອັນນີ້ຜູ້ອ້າຍບໍ່? ສະບາຍດີຫຼາຍ. ສະບາຍດີ. ອັນ ຍັງຢູ່ບໍ່ຢາ? ຢາໃສ່ຕາຍັງຢູ່ບໍ່? ໃສ່ຢູ່ບໍ່? ໃສ່. ໂດຍ ໂດຍ ໃສ່ຕະຫຼອດແຫຼະ ໃຫ້. ເອົາ ບາດນີ້ພີ່ນ້ອງ ເປີດຄລິບເປີດພາບມາກະ ໂອ້ ມືດແລ້ວພີ່ນ້ອງ ເພິ່ນກະເອົາຂຶ້ນແຜ່ນຟ້າກະເປັນທີ່ຮຽບຮ້ອຍແລ້ວພາກນັ້ນພີ່ນ້ອງເອີຍ. ມື້ນີ້ກະຊິມາອັບເດດເຮືອນຊານຂອງນ້ອງຕົ້ນກ້າຄືເກົ່າເນາະ. ນ້ອງຕົ້ນກ້າເພິ່ນກະໄປໂຮງຮຽນເນາະພີ່ນ້ອງ ເພາະວ່າມື້ນີ້ກະເປັນມື້ເສັງຂອງເພິ່ນເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະ. ງາມບາດນີ້ ເບິ່ງກ່ອນພີ່ນ້ອງ ເພິ່ນຊິເຮັດແບບວ່າລະອຽດເນາະ ຊ່າງເພິ່ນ. ມື້ນີ້ກະມາຜູ້ດຽວເນາະ ເພາະວ່ານ້ອງໄຊເພິ່ນກະຮຽນເນາະ ເສັງນີ້ແຫຼະ ເພິ່ນກະເສັງ ກະຄືກັນກັບຕົ້ນກ້ານີ້ແຫຼະພີ່ນ້ອງ. ມື້ນີ້ກະເປັນມື້ເຂົາ ເພິ່ນເສັງເນາະ ເພິ່ນຊ່າງເພິ່ນກະເຮັດວຽກເປັນປົກກະຕິ. ໂອ້ ລະອຽດແລ້ວພີ່ນ້ອງ ງາມບາດນີ້ ໂອ້ ສວຍງາມລະອຽດ. ເພິ່ນ ອ້າຍເພິ່ນກະ ສະບາຍດີເດີອ້າຍ ໄດ້ຊ່າງ ສະບາຍດີເດີ. ສະບາຍດີ. ໂດຍ. ໂອ້ ງາມເນາະ ບາດນີ້ ຜູ້ນຳນີ້ບໍ່? ໂອ້ ງາມເນາະ. ເອີ ງາມ ລະອຽດລະບາດນີ້ເນາະ. ໂອ້ ໂທ້ ງາມບາດນີ້ ຄືເຮືອນບ່າວບຸນຄົງເລີຍພີ່ນ້ອງ ສີແບບດຽວເລີຍ ແຕ່ວ່າ ທີ່ສຸດເລີຍເນາະ. ແມ່ນ ສີແບບນີ້ເນາະ ແຕ່ວ່າຕ່າງໜ້ອຍໜຶ່ງ ຢູ່ເທິງຂ້ອຍໃສ່ສີແດງຫັ້ນ ສີນັ້ນຫັ້ນ ສີໄມ້ຕົວນັ້ນ ເພາະວ່າເຮືອນໂມເດີນເດ້ຕົວນັ້ນ. ອັນນີ້ກະແມ່ນເຮືອນ ຫຼັງຄາແມ່ນຫຍັງກໍ ຫຼັງຄາຈົວເນາະ. ແມ່ນ. ສະບາຍດີເດີພໍ່ຕູ້. ໂອ້ ສະບາຍດີ. ໂດຍ ເປັນແນວໃດ ໄຄແດ່ແລ້ວບໍ່? ໂອ້ຍ ອາຍຕື່ມໄປກິນອ້ອຍ ບໍ່? ໂອ້ ແຮງໜັກແລ້ວ ໄປກິນອ້ອຍ ໄປກິນ ຊ່າງເພິ່ນກໍຫົວແລ້ວວ່າ ໂອ້ ກິນອ້ອຍ ໂດຍ. ກິນຂະໜົມມາຖົ່ວດິນກັບ ອ້ອຍ ນ້ຳມາຫຍັງອັນນັ້ນ ອັນນັ້ນຊູໂມ່. ໂອ້ ແມ່ນແລ້ວ ແຕ່ມື້ວານນີ້ ແຕ່ມື້ຊືນນີ້. ເປັນໄດອາການແບບວ່າໄອຕະຫຼອດ? ໂອ້ ໄອ. ບໍ່ ມື້ວານນີ້ເປັນຫຍັງກໍ ມື້ວານນີ້? ໄອ. ເຮົາກໍບໍ່ໄດ້ຖ່າຍທາງພໍ່ຕູ້ເພິ່ນ ບໍ່ໄດ້ຖ່າຍແຫຼະ ເຮົານອນແລ້ວໄອ. ແມ່ນແຫຼະ ບໍ່ໄດ້ກິນເຂົ້າ. ບໍ່ ໂອ້ 3 ໂມງເຊົ້ານີ້. ໂດຍ. ໂອ້ຍ ແຕ່ວ່າບຸນແມ່ຕູ້ຈະຢູ່ເວີຍ. ໂດຍ. ຄັນແມ່ຕູ້ຈະໄປແລ້ວ ຂະໝັງເຮົາເຮັດກິນໃຫ້ເຂົາ. ໂອ້. ໂດຍ ມື້ນີ້ແມ່ຕູ້ໄປໃສ? ໄປຮັບຈ້າງ. ບໍ່ ຮັບຈ້າງເຮືອນເຂົາພໍ່ຊ່ວຍ ຮັບຈ້າງມັນຕົ້ນ. ເຮັດຫຍັງ? ເອົ້າ ຂົນມັນ ເອົາຂົນມັນຕົ້ນ. ໂດຍ. ຂົນໃສ່ລົດ. ແຕ່ເຊົ້ານີ້? ແຕ່ເຊົ້າ. ໂດຍ. ມັນຖືເຂົ້ານ້ຳກິນຢູ່ພຸ້ນເລີຍ. ໂດຍ ມື້ເທົ່າໃດ? ມື້ລະແສນ. ມື້ລະແສນ. ໂດຍ. ປະມານເຄິ່ງມື້ຈະ 50. ໂດຍ. ຜູ້ໃດກໍຄືກັນນັ້ນເນາະ. ເຄິ່ງມື້ບໍ່ນີ້ ຫຼືວ່າ ບໍ່ແລ້ວ ເຕັມ ມື້ໜຶ່ງ? ໂດຍ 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 ແຕ່ເຊົ້າເນາະ. ເຂົາມັນຕົ້ນຫຼາຍເດ້. ໂອ້ ນີ້ກໍດີໃຈນຳເດີ. ໂອ້ ກໍດີແລ້ວ ໂອ້ຍ ໄອກໍດີແລ້ວບັດນີ້. ໂດຍ. ກໍຕື່ມໄປກິນອ້ອຍອີກ ໂອ້ຍ ກິນຢູ່ສວນພຸ້ນ. ຕູ້ນັ້ນພາເຮົາກິນອ້ອຍ ເພາະວ່າຢາເຂົ້າເດ້ ວ່າ ໂອ້ຍ ຢາແລ້ວເຮົາເປັນໄອກິນບໍ່ໄດ້ດອກ ແຕ່ວ່າ ເອີ ເຮົາກິນ ໂອ້ຍ ຢາເຂົ້າແລ້ວກິນອ້ອຍກ່ອນ ຕັດຊ່ຳນີ້ອ້ອຍ. ໂດຍ. ຫຼາຍຄືກັນຊ່ຳນີ້. ໂອ້ ໄອແບບວ່າເຈົ້າ ໂອ້ຍ ເຈົ້າບໍ່ໄດ້ກວດເບິ່ງເປັນຫຍັງ? ເຈົ້າໄອປອດບໍ່ ແມ່ນຫຍັງ? ບໍ່ມີເງິນກວດ. ໂດຍ. ບັດຕອນເຊົ້າມັນມາແລ້ວວ່າ ໂອ້ ມື້ຄືນນີ້ບໍ່ໄດ້ນອນເລີຍ ເຮົາກິນອ້ອຍ ພໍ່ຕູ້ກິນອ້ອຍກັບນ້ຳຊູໂມ່ ບ້າ ກໍເຮົາກິນອັນນັ້ນນະ ກິນແນວຂອງຫວານໝົດເນາະ. ແມ່ນ ມັນເພີ່ມບາດນີ້ ຕິແຕ່ກິນຜັກຫອມກັບຜັກບົວນະ. ບໍ່ໄດ້ສູບລະຕິຢາດຽວນີ້? ສູບ ໂອ້ຍ ສູບກໍສູບຕ່າງສູບ ສູບກໍ ໂອ້ຍ ນ້ອຍ ດຽວນີ້ບໍ່ໄດ້ສູບດຽວນີ້. ບໍ່ ແຕ່ຊຸດກ່ອນນັ້ນສູບ ແຕ່ເຮົາວ່າແຕ່ຫົວປີພຸ້ນສູບ ດຽວນີ້ຈະຢາແລ້ວດຽວນີ້. ໂດຍ ຢ້ານຕາຍຄືກັນນີ້. ແມ່ນ ຈັກໜ້ອຍຊິຕາຍປະ ໄດ້ເຮືອນພັດຕາຍປະເນາະ. ຕາຍປະ ປະເຮັດໄດ້ໃຫ້ລູກຫຼານນີ້ຢູ່ໃຫ້ແມ່ຕູ້ ນັ້ນແຫຼະວ່າມາ ມີແຕ່ຮັກສາສຸຂະພາບເອງນີ້ແຫຼະເນາະ ພໍ່ຕູ້. ວ່າມີແຕ່ວ່າຮັກສາສຸຂະພາບຕົວເອງ ບໍ່ໃຫ້ສູບຢາໜຶ່ງວ່າ ໂດຍ ແບບວ່າອັນນ່າ ເຈົ້າກະບໍ່ດີແນ່ເນາະ ເພາະວ່າຄັນສູບຢາມັນກະຊິເປັນອີກ ຮັກສາແຫຼະ. ກິນອ້ອຍກິນຜັກ ນີ້ພັດແລ້ວເຮືອນພັດ ເຈົ້າພັດ ຄືວ່າແຫຼະ ບໍ່ໄດ້ຢູ່ເຮືອນ ຢູ່ປ່າ ຢູ່ປ່າພຸ້ນ. ໄປຢູ່ຊອກຫຼີກໝູ່ ວ່າ ໄປຢູ່ເຮືອນໂຕເກົ່າໆ. ນັ້ນນະ ພໍ່ກໍຈະຄິດຢູ່ແຫຼະ. ໂດຍ ຄິດຢ້ານຕາຍປະ ແມ່ນ ມີແຕ່ວ່າຮັກສານີ້ແຫຼະ ຮັກສາສຸຂະພາບເອງນີ້ແຫຼະ. ມີ ເຮົາກໍມີແຕ່ບອກແນວນັ້ນແຫຼະ ກໍແລ້ວແຕ່ນີ້ເນາະ. ຊັ້ນດີແລ້ວ ແຕ່ວ່າກິນອ້ອຍອີກ ໂອ້ ໂດຍ ພາດຄືນກັບກິນໝາກ ອັນຂະໜົມໝາກຖົ່ວດິນ. ໂດຍ ກໍບໍ່ຫຼາຍນະ ຂໍນຳມັນນີ້ນະ. ໂອ້ ໂດຍ ຂອງຢາກແທ້ເດ້. ໃສ່ ມາພີ້ລອຍ ດີແລ້ວຕາລາວ ເບິ່ງໆ ມາພີ້ ໂພນ ໂອ້ ໄຄແນ່ແລ້ວເນາະ ມັນດີເນາະ. ມານອນຢູ່ໃສ? ໂດຍ ປລ້ອງແທ້ໆ ປລ້ອງ. ແມ່ນ ຄັນວ່າ ຖືເຢຊູເດີ ຄັນວ່າຮີດເຮົາກະມີແຕ່ວ່າເປົ່າຫັ້ນ ເປົ່າເອົາ ແລ້ວກະດີທີ່ສຸດກະໄປໂຮງໝໍ ແຕ່ວ່າເຮົາຍ້ອນແບບວ່າບໍ່ມີນີ້ແຫຼະເນາະ ຄວາມຈົນນະນະ ວ່າແນວນັ້ນຊະ. ຄັນເປົ່າມື້ບາງດີກໍດີ ມື້ບາງດີກໍບໍ່ດີ. ໂດຍ ແມ່ນ ເອົາໃຊ້ໂຮງໝໍແນ່. ແມ່ນໆ ໃຊ້ເພີ່ມແນວນັ້ນ. ແຕ່ວ່າເຈົ້ານີ້ເປົ່າບໍ່ໄດ້ເຫັນ. ແມ່ນ ບໍ່ມີໃຜເຂົ້າມາບໍ່ມື້ນີ້? ບໍ່. ໂດຍ ບ່າວເພິ່ງເພິ່ນຍັງບໍ່ມາເນາະ. ບໍ່ມາ. ໃສ່ເພິ່ນໄປຮຽນໜັງສືແລ້ວ. ຕົ້ນກ້າເວົ້າມື້ແລງມັນມາ. ໂດຍ ຕົ້ນກ້າໂທທັກແລ້ວ. ເຮົາກໍມາແຕ່ຂຸດຂຸມນີ້ແຫຼະ ຂຸດຂຸມປູກວິກ. ໃຊ້ວິກອີກບັດນີ້? ແມ່ນ ປູກວິກອີກແຫຼະ. ໂອ້ ມັນຄືວ່າແຫຼະ ປູກມັນຕົ້ນກະບໍ່ງາມແລ້ວ ດິນເຮົາຫຼາຍປີແລ້ວ. ມັນຈາງແລ້ວ. ແມ່ນ ມັນຈາງແລ້ວ. ແຕ່ວ່າຄັນວ່າອັນນ່າ ແບບເຮົາມີປຸ໋ຍແລ້ວໄດ້ເດ້ພໍ່ ປະຕູເອີຍ. ໂອ້ ໂອ້ເນາະ. ຄັນເຮົາຊື້ປຸ໋ຍມາຫຍັງມາໃສ່ນີ້ກໍດີ. ບໍ່ ບິກນີ້ ບິກເອກະຊົນ ຫຼືວ່າບິກຈີນ? ບິກເຮົາເອງ ແບບແຕ່ວ່າເຮົາ ຊື້ເອງ. ບໍ່ ແບບວ່າເຮົາເອົາບິກເພິ່ນ ແລ້ວເຮົາກະ ບັດແລ້ວເພິ່ນຕັດ ບັດແລ້ວກໍເພິ່ນກໍໄລ່ໃຫ້ເຮົາ ໄລ່ຕົ້ນນີ້ລະ. ອໍ ໄລ່ຕົ້ນເນາະ. ແມ່ນ ນັບແຕ່ປຸ໋ຍມາຫຍັງນີ້ແຫຼະ. ປຸ໋ຍກໍປຸ໋ຍເຂົາ ປຸ໋ຍຈີນໝົດ. ແຕ່ວ່າເພິ່ນຊິໄລ່ໃຫ້ເຮົາແບບເວລາເຮົາຕັດນີ້ແຫຼະ ຕັດໃໝ່ເພິ່ນກໍຊິໄລ່ໃຫ້. ແຕ່ບິດນີ້ໄດ້ກໍຍັງບໍ່ທັນໄດ້ປານໃດ. ແມ່ນ ຕັດອັນນັ້ນເທື່ອໜຶ່ງແລ້ວມັນເທື່ອສອງເທື່ອສາມໄດ້ແຫຼະ. ແມ່ນ ເຮົາ ເພາະວ່າ ມັນມີສອງກົກສາມກົກ. ແມ່ນ ເພາະວ່າເຮົາກໍເທື່ອດຽວນີ້ແຫຼະ ແບບວ່າເຮົາຊິປູກ ບາດແລ້ວມັນກໍຊິປົງເອງບາດນີ້. ແມ່ນແຫຼະ ຄືໃບຜ່າຕັດແລ້ວເນາະ. ແມ່ນ. ບໍ່ ຈັກພັນ? ຈັກ ຍັງບໍ່ຮູ້ຄືກັນ ຍັງຂຸດຢູ່ດຽວນີ້ ກະປະມານເຮັກຕາປາຍນີ້ແຫຼະ ບໍ່ຫຼາຍ ເຮັກຕາ 1.5. ໂອ້ຍ ຄັນເຮັກຕາປາຍນີ້ກໍມັນກວ່າໄດ້ 3000 4000. ແມ່ນນະ. ໂອ້ ເທົ່າໃດກໍຢ່າລະ ດຽວນີ້ແຫຼະ ປູກກ້ວຍກັບປູກບິກ ທາງໃດໄດ້ຫຼື? ກໍເຮົາກໍບໍ່ຮູ້ຄືກັນ ແຕ່ວ່າຢາກປູກບິກ ເປີດປູກກ້ວຍກໍມີຢູ່ ເຮົາປູກຢູ່ກ້ວຍກໍ ປີນີ້ກໍປູກ. ແຕ່ວ່າປູກບິກນີ້ມີເງິນເປັນກ້ອນນະ. ແມ່ນ ແມ່ນບໍ່? ແມ່ນ ແຕ່ວ່າດົນ ດົນ. ແມ່ນ ເປັນຮອດ 5-6 ປີພຸ້ນ. ແມ່ນນະ 6-7 ປີພຸ້ນລະ. ອັນນີ້ກ້ວຍເຮົາໄດ້ຕະຫຼອດ ກິນຍ້ອຍ ນະ ກິນແບບວ່າຊື້ເກືອແປ້ງນົວນີ້ແຫຼະເນາະ. ໂດຍ. ແຕ່ວ່າເຮົາກະ ກ້ວຍເຮົາກະປູກ ວິກເຮົາກະປູກຫັ້ນນະ ແລ້ວມັນຕົ້ນເຮົາກະຊິປູກ. ໂດຍ. ມັນຕົ້ນຫັ້ນພາກນັ້ນ ແລ້ວແມ່ວິກພາກນີ້ ແລ້ວກ້ວຍພຸ້ນ ຢູ່ພຸ້ນ ເຮົາປູກ ເຮັດທຸກສິ່ງທຸກຢ່າງນີ້ແຫຼະ ແຕ່ວ່າກະຈັກໄດ້ຫຼືບໍ່ໄດ້ ເຮົາກະ ເຮັດໄປນີ້ແຫຼະພີ່ນ້ອງ. ຄືພໍ່ນີ້ດິນບໍ່ຫຼາຍ ກະບໍ່ຫຼາຍຄືກັນ ດິນເຮົາກະ ເປັນຄອຍນີ້ນີ້ ໂອ້ ບ່ອນໜຶ່ງກະເຮັກຕາໜຶ່ງ ບ່ອນໜຶ່ງກະເຮັກຕາໜຶ່ງຫັ້ນນະ ມັນຊິເປັນແບບນັ້ນດິນ. ມີເງິນນະພໍຈະເຮັດນາ. ໂດຍ ໂອ້ ເຮົາຄັນ 80 ລ້ານ ເຮົາຄັນມີເງິນນີ້ ບ່ອນດິນເຮົາຄັກອີ່ຫຼີເຮັດນາ. ກວ່າດິນເຮົາອີກ ງາມ ດິນມັນມີນ້ຳເລີຍຊຶມ. ອັນນີ້ກໍມີນ້ຳ ບໍ່ ຕະຫຼອດເລີຍ ເດືອນ 4 ເດືອນ 5 ບໍ່ຢຸດເລີຍ. ໂດຍ ແມ່ນແຫຼະ ຄັກ. ແຕ່ວ່າເຮົາໃຫ້ເຂົາດຸດມາແຕ່ເທິງເຫັນ. ໂດຍ ໝົດ ດຸດຖົມ ດຸດຖົມບ່ອນກ້ອນຫີນຫັ້ນ. ໂດຍ ກ້ອນຫີນຕາມຫ້ວຍ ບາງບ່ອນກ້ອນຫີນ ກ້ອນຫີນ ແລະຖົມໝົດ ອັນນັ້ນຈະຄັກເຫັນ. ໂດຍ ຕົ້ນກ້າໄປໂຮງຮຽນແລ້ວເນາະ. ໄປແລ້ວ. ໂດຍ ເຮົາກໍມາບໍ່ທັນເພິ່ນ. ກິນເຂົ້າແລ້ວລະໄປ ມັນບໍ່ຢູ່ ຈະເພັງມັນ. ຊາຕັ້ງແຕ່ມື້ນັ້ນຫັ້ນນີ້. ຕະບົນບໍ່ຄືເຈາະ ບໍ່ ມາເຢັນນຳ ເຢັນແຕ່ຕະລິດນະ. ເບິ່ງ ໄປເບິ່ງຊ່າງເພິ່ນກ່ອນເດີ. ມາເດີ ມາເດີ ກິນເຂົ້າກິນນ້ຳ. ເປີດປະຕູມາກະ ແມ່ນ ເປີດພາກນີ້ກະ ຊິວຄັກແນ່ເນາະ. ຍັງໄປໃສ່ຜັກນີ້ ຜັກນີ້ກະເຄິ່ງມື້ ບໍ່ຮອດດອກມື້ໜຶ່ງເນາະ. ຜັກນັ້ນກະບໍ່ເກີນທິດໜຶ່ງນະ ທິດນີ້ກະໝົດແລ້ວແຫຼະ. ຄັນວ່າມີແບບວ່າເຄື່ອງຄົບເນາະ. ແມ່ນ. ແບບວ່າມັນຂາດເຂີນນີ້ ມັນຊາ. ໃສ່ຂອບ. ຄັນບໍ່ໃສ່ຂອບນີ້ກໍບໍ່ງາມເນາະ. ບໍ່ງາມ ແນວມັນອື. ໂອ້ໂຫ. ສຳເລັດ. ອັນຕາເຈີ ແມ່ນ ອັນຕາເຈີ ຄັນຕົກ. ມັນຊັອດແລ້ວ. ແມ່ນແລ້ວ ມັນຊັອດແລ້ວ. ອັນດູນນຳດະ. ແມ່ນ. ໂອ້ ສອງຄົນກໍໄວເນາະ ຈວດຈາດເນາະ ຊິເຈົ້າເຮັດເນາະ. ໄວ. ອັນນີ້ກໍເພິ່ນແບບວ່າພັກແນ່ເນາະ ຄັນວ່າບໍ່ໄດ້ພັກນີ້ ໂອ້ ໄວ. ຕຳຫວານເນາະ ໂອ້ຍ ຢ່າເອີຍ ໂດນເລີຍລະໂດນ. ແລ່ນເນາະ. ເມົາຈີ ເມົາຈີ. ເມົານະຫະ ເມົານະ ເມົາ ເມົາບາກ ເມົາຈີແຮ. ເມົາດໍ ເມົາ ເມົາບໍ່ຮູ້ແລ້ວຕົວນີ້. ໄດ້ລະກ່ອນວອຍ ດູຫ້ອງ. ເມົາກ່ອນວອຍ. ໄດ້ແລ້ວເມົາກ່ອນວອຍ. ຊ່າງເພິ່ນກໍຕະຫຼົກອີ່ຫຼີພີ່ນ້ອງ. ໂດນໃນລະໂດຖ່າຍ ໂດນໃນລະຕົກຍິນເມີຍ. ໄມ້ໂຊລາ. ງາມ. ແບບລຳງາມຫຼາຍ. ແບບລຳ. ໄມ້ນີ້ເພາະວ່າມັນຖືກຝົນຖືກຫຍັງ ມັນກໍບໍ່ໄດ້ອອກໄດ້ສີມັນ. ແມ່ນ ທົນທານ. ທົນທານ ມັນອັນນັ້ນກັບ ສີກະຊະມັງເລີຍ. ແມ່ນ. ມັນຕິດກັບແມ່. ມັນຄືກັບກະເບື້ອງເຫັນ. ແມ່ນ. ກະເບື້ອງຫັ້ນ. ເອີຍ ອັນນັ້ນຈະໂຈນໂລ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 ເຊື່ອນະ ໂຈນເປີດມາ. ໜຶ່ງ ສອງ ສາມ. ມັນມາແຕ່ 7 ໂມງນັ້ນ ໂອ້ ໄວແຮງກວ່ານີ້. ຕາເຈົ້າເກ. ເອີ ນີ້ກໍໄວແລ້ວ ສອງຄົນກໍໄວ. ຕາກໍເຕົ້າກໍລະບາງ. ສອງຄົນເຮັດກະໄວ. ມື້ນີ້ກະບໍ່ແລ້ວກໍໜ້ອຍໜຶ່ງແລ້ວຕົວນີ້ເນາະ ຊ່າງເນາະ ຕົວນີ້ບໍ່ແລ້ວກໍໜ້ອຍໜຶ່ງ. ເສຍເອີຍ. ແອມເບິ່ງນີ້ບາດນີ້. ຢຽບນີ້. ຢູ່ໃສ? ນີ້ເອົາໄວ້ບ່ອນນີ້ເດ້ ບັດເບິ່ງມັນໂຄດ ອ້າວ. ບໍ່. ເບິ່ງໄປເບິ່ງມາ ອ້າວ ມັນຫັກ. ຕົວໃດ ຕົວໃດ? ນີ້ເດ້ ນີ້ເດ້. ຕົວນີ້ຫະ. ເອີ ປົກກະຕິມັນຍາວ ອັນນີ້ມັນ ແມ່ນໆໆ ມັນ ຫັກເລີຍ. ສົງໄສຢ້ານອັນບັກອັນ ເດັກນ້ອຍ ບັກຕາດຽວຫັ້ນແຫຼະ. ເດັກນ້ອຍແຫຼະຢຽບ. ໂອເຄ ເຢສ. ແດບ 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 ປັບບັກສິບເລີຍ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນທີ່ຕິດຕາມ ແລະ ຮັບຊົມ ຂອບບຸນຂອບຄຸນ. ສຳລັບຄລິບນີ້ ບ່າວບຸນຄົງກະຊິຂໍຄຳວ່າສະບາຍດີເດີ.